ວ່າເຮົາເບິ່ງເທຣນບໍ່ເປັນ ກໍລອງເອົາເທັກນິກ Bollinger Band ນີ້ໄປໃຊ້ເບິ່ງເນາະ ເພາະມັນຈະບອກໄດ້ວ່າຕະຫຼາດຊ່ວງທີ່ເຮົາເຂົ້ານັ້ນ ມັນເປັນເທຣນຂາຂຶ້ນ ຫຼືວ່າຂາລົງ ຫຼືວ່າໄຊເວເນາະ. ສຳລັບ Bollinger Band ນີ້ ມັນຈະບອກເລີຍ ໃຫ້ສັງເກດເບິ່ງບ່ອນນີ້ ຖ້າວ່າເຮົາພົບເຫັນສາມເສັ້ນນີ້ມັນກົງລົງ ແປວ່າຕະຫຼາດຊ່ວງນັ້ນຈະເປັນເທຣນຂາລົງ ແລະ ບາດນີ້ ຄັນວ່າເຮົາພົບເຫັນສາມເສັ້ນນີ້ມັນກົງຂຶ້ນໄປເບິດສາມ ແມ່ນຕະຫຼາດຊ່ວງນັ້ນກຳລັງຈະເປັນເທຣນຂາຂຶ້ນ. ແລ້ວບັດນີ້ຕະຫຼາດໄຊເວເນາະ ມັນຈະເປັນແບບນີ້ ເຫັນບໍ່? ຈະເປັນແບບນີ້ເນາະ ໄຊເວ ກໍຄືສາມເສັ້ນມັນຈະຊີ້ໂຕໄປທາງໜ້າ ເບິດສາມແບບນີ້ ຈະຄ່ອຍໆກົງເຂົ້າຫາກັນ ໃກ້ໆກັນ ເຫັນບໍ່? ນີ້ເລີຍ. ຄັນວ່າໃຜຍັງເບິ່ງເທຣນບໍ່ເປັນເນາະ ກໍລອງເອົາເທັກນິກໂຕນີ້ໄປໃຊ້ເບິ່ງ ເອົາໄປວິເຄາະເບິ່ງວ່າ ຕະຫຼາດຊ່ວງທີ່ເຮົາເຂົ້ານັ້ນ ມັນເປັນເທຣນຂາຂຶ້ນ ຫຼືວ່າຂາລົງເນາະ. ຄ່ອນຂ້າງວ່າຕອບໂຈດ. ມາ ດຽວຂ້ອຍຈະເທຣດໃຫ້ເບິ່ງ ເຫັນບໍ່? ຄືຕອນນີ້ຕະຫຼາດກຳລັງເປັນເທຣນຂາຂຶ້ນ ດຽວຈະດັກຊື້ຈັກໜຶ່ງອໍເດີເດີ. ດຽວສັງເກດເບິ່ງກ່ອນວ່າຕະຫຼາດມັນຈະເປັນແບບໃດ. ກະມີໂອກາດທີ່ມັນຈະຂຶ້ນໄປຕໍ່ ເພາະວ່າມັນເຄີຍຫຼິ້ນສະຫຼັບເນາະ ຢູ່ຈຸດນີ້ ເຫັນບໍ່? ອະດີດຂອງມັນ. ແລ້ວປັດຈຸບັນນີ້ກຳລັງຫຼິ້ນສະຫຼັບໄປອີກ ບວກກັບຕະຫຼາດກຳລັງເປັນເທຣນຂາຂຶ້ນ. ສັງເກດເບິ່ງສາມເສັ້ນ ເຫັນບໍ່? ມັນເລີ່ມຊີ້ຂຶ້ນໄປ. ມາ ດຽວເຮົາມາລຸ້ນນຳກັນວ່າມັນຈະຂຶ້ນໄປຕໍ່ຕາມທີ່ເຮົາວິເຄາະບໍ່. ແນ່ນອນ ມັນກະບໍ່ມີຕົວໃດທີ່ມັນຈະໄດ້ 100% ເນາະ ກະມີແຕ່ວ່າບໍລິຫານຄວາມສ່ຽງເອົາ. ວ່າຈັ່ງໃດ ຂຶ້ນໄດ້ບໍ່? 10 ວິສຸດທ້າຍ. ຍໍແລ້ວ ອີກໜ້ອຍໜຶ່ງ. ໂອເຄ ສວຍ ເຫັນບໍ່? ຖ້າວ່າໃຜຍັງເບິ່ງເທຣນບໍ່ທັນເປັນ ກໍລອງເອົາໂຕນີ້ໄປໃຊ້ເບິ່ງເນາະ ເພາະວ່າມັນຈະບອກເລີຍວ່າຊ່ວງທີ່ເຮົາເຂົ້າຕະຫຼາດ ມັນຈະເປັນເທຣນຂາຂຶ້ນ ຫຼືວ່າຂາລົງ ຫຼືວ່າໄຊເວເນາະ.